ຜູ້ນີ້ຄືຊິຕັດເຄື່ອງຈັກເປັນ ຕັດເປັນບໍ່? ສະບາຍດີແດ່ ສະບາຍດີ ສະບາຍດີ. ມື້ນີ້ກໍອອກໄຮ່ອອກນາຄືເກົ່າ ເພາະວ່າບໍ່ໄດ້ໄປປັ່ນເຂົ້າຫັ້ນນະ. ໂອ້ ມື້ນີ້ເປັນຫຍັງຄືບໍ່ໄດ້ປັ່ນເຂົ້າ? ວັນສິນກໍເລີຍພັກ. ວັນພະບໍ່? ແມ່ນ. ເອີ ວັນພະເລີຍຢຸດເນາະ. ແມ່ນ. ທາງນີ້ວັນພະເຂົາຢຸດເນາະ. ແມ່ນ. ບ່ອນຖືກຢຸດກໍຖືກຢຸດ ຄັນບ່ອນບໍ່ໄດ້ຖືກຢຸດກໍກ່ຽວເລີຍ. ບາງຄົນກໍຢຸດ ບາງຄົນກໍບໍ່ຢຸດ. ແມ່ນ. ໂອ້ ຄັກໆເວີຍ ເລັວອີ່ຫຼີພໍ່ແມ່ພີ່ນ້ອງ ຈາກພຸ້ນຫາພີ້ ແປັບດຽວໜຶ່ງ 5 ນາທີກໍມາຮອດພີ້ແລ້ວ. ຖ້າກ່ຽວນີ້ ໂອ້ ກວ່າຊິໄດ້ປະມານນີ້ ດົນພໍ່ແມ່ພີ່ນ້ອງ. ມ່ວນຢູ່ບໍ່ກ່ຽວເຂົ້ານີ້? ມ່ວນ. ມ່ວນບໍ່? ໂອ້ ໄຄແນ່ ມ່ວນຍ້ອນເຂົ້າຈັກຮະ? ມັນງາມໂພດອັນ ໂຕນີ້ງາມໂພດ ອີ່ຫຼີເດ້ພໍ່ແມ່ພີ່ນ້ອງ. ອັນກ່ຽວເຂົ້ານີ້ ກ່ຽວເຂົ້າເຈົ້າຂອງ ແບບວ່າເຫັນເຂົ້າງາມນີ້ ໂອ້ ກ່ຽວໄປກໍມ່ວນໄປ. ປີນີ້ຊິໄດ້ເຂົ້າຈັກສອບເດ້. ທາງພຸ້ນກໍງາມ ພໍ່ແມ່ພີ່ນ້ອງ ຕັດງາມຢ່າງດຽວ. ທາງນີ້ກໍຊິຕັດໂຕນີ້ກ່ອນ ແລ້ວຄ່ອຍພັກກິນເຂົ້າ ພໍ່ແມ່ພີ່ນ້ອງ ພັກກິນເຂົ້ານະ. ໄຮ່ນີ້ງາມພໍດີ ໜ້າຈະກ່ຽວໄປພຸ້ນສອງສາມຮອບພໍດີເລີຍ ພໍ່ແມ່ພີ່ນ້ອງ ສາມຮອບ. ໄປລຸຍກັນເລີຍ ພໍ່ແມ່ພີ່ນ້ອງ ໄປ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບ. ສະຫວັດດີຄັບພໍ່ແມ່ພີ່ນ້ອງທີ່ຢູ່ປະເທດໄທເບິດສູ່ຄູ່ສູ່ຄົນ. ມື້ນີ້ບ່າວນົງພໍດີຈະມາຊ່ອຍເພິ່ນກ່ຽວເຂົ້າ ພໍ່ແມ່ພີ່ນ້ອງ. ລູກຫຼານເພິ່ນ ຫຼານເພິ່ນກ່ຽວເຂົ້າ ກໍເລີຍມາຊ່ອຍ ພໍ່ແມ່ພີ່ນ້ອງ ສາມຄົນເພິ່ນ. ພໍດີນາເພິ່ນກໍຫຼາຍແດ່ ພໍ່ແມ່ພີ່ນ້ອງ. ເບິ່ງ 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 ປາດໂທ້ ພຸ້ນ ເບິ່ງນາເພິ່ນແດ່ ປາດໂທ້ ຈັກມື້ຈັ່ງຊິແລ້ວນີ້ ຍັງບໍ່ຮູ້ເດ້ນີ້ ປາດໂທ້. ເຂົ້າບໍ່ໄດ້ຫຼາຍເນາະ ເຂົ້າບໍ່ຫຼາຍ ແຕ່ວ່າມີເຄື່ອງຈັກຢູ່ມື້ນີ້. ນີ້ ຜູ້ນີ້ກໍຊິຕັດຈັກ ຜູ້ນີ້ຄືຊິຕັດເຄື່ອງຈັກເປັນ ຕັດເປັນບໍ່? ສະບາຍດີແດ່ ສະບາຍດີ ສະບາຍດີ. ມື້ນີ້ກໍອອກໄຮ່ອອກນາຄືເກົ່າ ເພາະວ່າບໍ່ໄດ້ໄປປັ່ນເຂົ້າຫັ້ນນະ. ໂອ້ ມື້ນີ້ເປັນຫຍັງຄືບໍ່ໄດ້ປັ່ນເຂົ້າ? ວັນສິນກໍເລີຍພັກ. ວັນພະບໍ່? ແມ່ນ. ວັນພະເລີຍຢຸດເນາະ. ແມ່ນ. ທາງນີ້ວັນພະເຂົາຢຸດເນາະ. ແມ່ນ. ບ່ອນຖືກຢຸດກໍຖືກຢຸດ ຄັນບ່ອນບໍ່ໄດ້ຖືກຢຸດກໍກ່ຽວເລີຍ. ບາງຄົນກໍຢຸດ ບາງຄົນກໍບໍ່ຢຸດ. ແມ່ນ. ເຈົ້າບໍ່ກ່ຽວອັນເຄື່ອງຕັດຫຍ້ານີ້? ຂ້ອຍນີ້ແຫຼະກ່ຽວ ບໍ່ມີຜູ້ຊາຍຫັ້ນນະ. ນັ້ນແຫຼະ ບໍ່ຟ້າວຫາຄູ່ຊີວິດ ບໍ່ມີຄົນຊິມັກນີ້ນະ. ຄັນມີຄົນມັກນະ ໂອ້ຍ ເຮົາເອົາແຕ່ເຫິງແລ້ວ. ອັນນີ້ບໍ່ມີຄົນຊິມັກ ກໍເລີຍເຮັດນາເອງ. ໄຖນາກໍໄຖເອງ ດຳນາກໍດຳເອງ ບັດກ່ຽວເຂົ້າກໍກ່ຽວເອງ ບັດຂົນເຂົ້າກໍຂົນເອງຫັ້ນນະ. ທຸກຢ່າງ. ແມ່ນ ເຮັດເອງເປັນທຸກຢ່າງແຫຼະ ແຕ່ວ່າບໍ່ມີຄົນຊິມັກຫັ້ນນະ. ເຮົາຄົນໜ້າຕາມັນຂີ້ຮ້າຍບໍ່ຜ່ານ. ເຈົ້າກໍຍ້ອນເຈົ້າເປັນເບິດທຸກຢ່າງແຫຼະ ກໍເລີຍແບບ ໃຜກໍຢ້ານນະ ແບບວ່າ ລາວເກັ່ງໝົດແລ້ວ ເຈົ້າກໍເລີຍແບບເພິ່ງພາຕົວເອງໄດ້ບໍ່ ເຂົາກໍເລີຍບໍ່ມີຜູ້ໃດມາຄອບຄອງ. ແມ່ນບໍ່? ເຈົ້າລອງບໍ່ເປັນເບິ່ງ ຫາຊິມີຜູ້ມາຢາກດູແລເນາະ. ບໍ່ຮູ້ຄືກັນນີ້ແຫຼະ ເຂົາບໍ່ມັກກະຢູ່ຄືເຂົາບໍ່ມັກ. ເຂົາບໍ່ມັກກະຢ່າເນາະ. ແມ່ນ ພໍແຕ່ເຮັດວຽກເປັນແລ້ວກໍຢ່າ. ພໍແຕ່ເຮັດວຽກເປັນ ເຮັດເຮືອນ ເຮັດວຽກເຮືອນເຮັດຊານເປັນເນາະ. ຖືກໆໆ ຖ້າເບິ່ງລາວຊິຕັດ ເຜົາເອົາ ບໍ່ໄດ້ເປັນເນາະ ເຮົາຕັດນີ້ກໍຕັດໄປຊື່ ຕັດໄປເລື້ອຍໆນີ້ແຫຼະ. ຕັດໄປເລື້ອຍ ໆ. ແມ່ນ ເພາະວ່າບໍ່ມີຄົນຕັດຫັ້ນນະ. ບໍ່ມີ ກໍມີ ແຕ່ວ່າບໍ່ມີຄົນຊິຕັດ ແລ້ວຕັດເອງ. ຕັດນີ້ແຫຼະ ເພື່ອໃຫຍ່ ເພື່ອເປັນເດ້ ເພື່ອໄດ້ຜົວເນາະ. ຊິໄດ້ສອນຜົວບໍ່ບັດນີ້? ບໍ່ໄດ້ໃຫ້ຕັດແລ້ວ ຕັດເອງ ຜົວກໍມີແຕ່ ໃຫ້ນັ່ງຊື່ໆ. ແມ່ນ ເຮັດຢູ່ເຮັດກິນໃຫ້. ຄັກເວີຍ ຜູ້ໃດຢາກມາຄອບຄອງ ຄັກອີ່ຫຼີເພິ່ນນີ້. ພາວຫາຜົວຫານີ້ເດີ ຢ້ານ ຫາແລ້ວດຽວນີ້ ແຕ່ບໍ່ມີຄົນຊິມັກ. ຢ້ານມັນເປັນຄືນ້າບ່າວເດ້ນີ້. ດຽວນ້າບ່າວກໍເຖົ້າປະ ຍັງບໍ່ມີເມຍຄືນ້າບ່າວບໍ່ໄດ້ເດ້. ບໍ່ໄດ້ກໍບໍ່ເປັນໄດ ເຮົາກໍຊິເປັນຕາກົງແນ່. ຄັນບໍ່ໄດ້ກໍຊິຢູ່ຄືນ້າບ່າວນີ້ບໍ່? ແມ່ນ ເຮົາຊິເປັນຕາກົງ ຖ້າບໍ່ໄດ້. ໂສດຈົນເຖົ້າພຸ້ນເນາະ. ຄັນໄດ້ກໍຊິເອົາ ຄັນບໍ່ໄດ້ແລ້ວກໍຢູ່. ໂອ້ຍ ວ່າເນາະ ກໍເປັນຕາອັນສົງສານເດ້ເນາະ. ຢູ່ຜູ້ດຽວຕ້ອງສູ້ໄດ໋ ເຂົາວ່າ. ບໍ່ສູ້ກໍບໍ່ໄດ້ກິນອີກ. ບໍ່ສູ້ກໍບໍ່ໄດ້ກິນເຂົ້າເດ້ເນາະ. ແມ່ນ. ຢູ່ຜູ້ດຽວກະຢູ່ໄດ້ ຄັນພໍແຕ່ໄດ້ອັນນັ້ນ ຫັ້ນນະ. ເອົາ ຟ້າວຕັດເດີ. ແມ່ນ. ມາເບິ່ງທາງນີ້ກ່ອນ. ທາງນີ້ຫັ້ນລຸຍຄືກັນນີ້ ປ້າ ທາງນີ້ເອົາມື ທາງນີ້ ເພິ່ນຊິຕັດເປັນໝູ່ເດ້ ພຸ້ນ ທາງພຸ້ນແຫຼະ ແດດແຮງເດ້ ເພິ່ນກໍເລີຍປົກໜ້າປົກຕາຄັກໆ. ເຂົ້າໂຕນີ້ຍັງບໍ່ງາມ ພຸ້ນ ແຕ່ພຸ້ນງາມ ພີ່ນ້ອງ ງາມຄັກອີ່ຫຼີ. ງາມຈົນແບບວ່າ ຕັດແລ້ວກໍມ່ວນນະ ກ່ຽວນະ ເຂົາເອີ້ນວ່າກ່ຽວເນາະ ກ່ຽວເຂົ້າແລ້ວກໍມ່ວນ. ມ່ວນຢູ່ບໍ່ກ່ຽວເຂົ້ານີ້? ມ່ວນ. ມ່ວນບໍ່? ໂອ້ ໄຄແນ່ ມ່ວນຍ້ອນເຂົ້າຈັກຫະ. ມັນງາມໂພດອັນ ໂຕນີ້ງາມໂພດອີ່ຫຼີເດ້ ພໍ່ແມ່ພີ່ນ້ອງ. ອັນກ່ຽວເຂົ້ານີ້ ກ່ຽວເຂົ້າເຈົ້າຂອງ ແບບວ່າເຫັນເຂົ້າງາມນີ້ ໂອ້ ກ່ຽວໄປກໍມ່ວນໄປ. ປີນີ້ຊິໄດ້ເຂົ້າຈັກສອບເດ້. ທາງພຸ້ນງາມເດ້ ທາງພຸ້ນ ຕອນເຮົາດຳມັນເນາະ ປ້າ ແຕ່ກໍມ່ວນຄືກັນ. ໃຜຊິມາຕາຮິບ ຫຼືຕາ ຄິດວ່າ ຕາຮິບໄປຜູ້ດຽວບໍ່? ບາງທີໄປກັບເພິ່ນລະ. ໂອ້ ໂອເຄ ໂອເຄ ສູ້ໆ. ດຽວຊິ ນ້າບ່າວກໍຊິຕັດເຄື່ອງຈັກຊ່ອຍໃຫ້ພີ່ນ້ອງ ກັບອັນນ້ອງລິນະ ອັນນີ້ນ້ອງລອຍໃຫ້ພີ່ນ້ອງ. ເພິ່ນທາງພຸ້ນ ນ້ອງໄຜ່ ນ້ອງໄຜ່ໃຈດີນະ ທາງພຸ້ນ ກ່ຽວໄວໆ ທາງພຸ້ນ. ກ່ຽວໝ່ອງເພິ່ນດຳນັ້ນແຫຼະ ປີກາຍນີ້ເພິ່ນດຳ ປີນີ້ເນາະ ເພິ່ນກ່ຽວແຕ່ໝ່ອງເພິ່ນດຳນັ້ນແຫຼະ ເພາະວ່າເພິ່ນດຳຫ່າງໆ ຫັ້ນນະ ເພິ່ນວ່າ ໝ່ອງນີ້ແຫຼະ ໝ່ອງຂ້ອຍດຳ. ຈື່ດີຄັກ. ເຂົ້າໝ່ອງນີ້ ອັນນ້ຳໝ່ອງນີ້ບໍ່ຄ່ອຍປານໃດ ເພາະວ່າມັນສູງແດ່ ນ້ຳບໍ່ຄ່ອຍຢູ່ ພໍ່ແມ່ພີ່ນ້ອງ ນ້ຳບໍ່ຄ່ອຍຢູ່. ກັບສອງໄຮ່ໂຕພຸ້ນ ໄຮ່ທາງພຸ້ນງາມເບິດ ເກືອບພຽງຮອດຫຍ້າພຸ້ນແຫຼະ. ປາດຕິໂທ ຕັດຫຍັງ ອັນຫຍັງເກາະ ຊິວ່າຈັ່ງໃດແຫຼະ ອັນເຊີນຕິດເຄື່ອງ ເຊີນຕິດເຄື່ອງ. ຕິດໄດ້ຢູ່ບໍ່? ປາດໂຕ ຜູ້ຍິງ ຜູ້ສາວນ້ອຍທາງນີ້ ພໍ່ແມ່ພີ່ນ້ອງ ລາວຊິລອງຕິດເດີ ຄັນຕິດໄດ້ນີ້ແປວ່າຕັດກໍເປັນ ຖ້າຕິດບໍ່ໄດ້ແປວ່າຕັດກໍຄືຊິບໍ່ໄດ້ນະ. ໂອ້ ຫ້ວຍ ຢ່າ ຕ້ອງຕິດໄດ້ເດ້ຊັ້ນ. ໂອ້ ໄດ້ສຸດຍອດ. ໂອ້ ໂອ້ ຄັກ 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 ຕິດໄດ້ ສະແດງວ່າຕັດເປັນຢູ່ນີ້. ໄປເບິ່ງຕອນເຮົາຊິຕັດເດີ. ເອົາ ນີ້ຄືຫຼານລິ ພໍ່ແມ່ພີ່ນ້ອງ ຊື່ເພິ່ນລິ ກັບຫຼານລອຍ ຫຼານລອຍນ້ອງໄພມາຊ່ອຍ. ມາເບິ່ງເພິ່ນ ມາເບິ່ງເພິ່ນແກງເຄື່ອງຕັດຫຍ້າກ່ອນນານີ້. ໂຢ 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 ໂອ້ ໂຢ ອໍ ໂອ້ ຄັກໆ ເວີຍ ເລັວອີ່ຫຼີ ພໍ່ແມ່ພີ່ນ້ອງ ຈາກພຸ້ນຫາພີ້ ແປັບດຽວໜຶ່ງ 5 ນາທີມາຮອດພີ້ແລ້ວ. ຖ້າກ່ຽວນີ້ ໂອ້ ກວ່າຊິໄດ້ປະມານນີ້ ດົນ ພໍ່ແມ່ພີ່ນ້ອງ. ໂອ້ ນ້ອງມັນເຮັດເປັນອີ່ຫຼີ. ໂອ້ໂຫ ຄັກໆ ເວີຍ. ໂອ້ ໂອ້ ເລັ່ງເອົາ ເລັ່ງເອົາເລີຍ. ເອົາ ໃກ້ແລ້ວ ໃກ້ແລ້ວ ໃກ້ຊິຮອດຝັ່ງແລ້ວ. ເປັນແຖວຄັກອີ່ຫຼີແມ່ພີ່ນ້ອງນະ ເພາະວ່າເຄື່ອງອັນນີ້ກໍເປັນແຖວເລີຍ. ປາໂຕ ຕັດສະເໝີກັນປິດເລີຍ ເປັນແຖວງາມເບິດແມ່ພີ່ນ້ອງ ສ່ຳກັນອຸດຫຼູດ ບໍ່ມີຕົກເຫຍເສຍຫາຍ. ເດ້ ຊິຮອດຝັ່ງແລ້ວ ຊິຮອດຝັ່ງແລ້ວ ທາງພຸ້ນ ທາງພຸ້ນກໍຊິແລ້ວຄືກັນບັດນີ້ ແຂ່ງກັນເດ້ນີ້ ແຂ່ງກັນ. ໃກ້ແລ້ວແລ້ວ ໃກ້ແລ້ວແລ້ວ ສູ້ໆເດີ. ມີຮອດລຳໂພງເພິ່ນເອົາໄວ້ເປີດບັນເລງໃຫ້ພີ່ນ້ອງຍາມເມື່ອຍໆ ສະປີກເກີ ພໍໄດ້ມາຟັງເພງ. ແລ້ວລຽບຮ້ອຍ. ປາດໂທ້ ແລ້ວ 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 ເອົາ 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 ແລ້ວ ແລ້ວກໍພັກຜ່ອນ. ປາດໂທ້ ທາງພຸ້ນເປັນຈັ່ງໃດບັດນີ້? ເປັນໃດ? ມັນຫ່າງບໍ່? ເອີ ຄັນມັນບໍ່ຄືເຂົ້າຫວ່ານເນາະ ເຂົ້າຫວ່ານກ່ຽວມ່ວນ ເອົາເຄື່ອງອັນນີ້ຕັດ ມັນຫ່າງແລ້ວມັນຕ້ອງ ເພາະວ່າຄັນມັນຫ່າງແລ້ວ ຍາມເຮົາແກງມາ ມັນບໍ່ເປັນຟ້ອນໃຫຍ່ ພໍ່ແມ່ພີ່ນ້ອງ ມັນເປັນຟ້ອນນ້ອຍໆ ເດ້ ແຮງຄັກເລີຍບາດນີ້ ເມື່ອຍແຕ່ຈັງຫວະອັນນັ້ນ ໂຍກເຄື່ອງຕັດຫຍ້າກັບໜ້າກັບຫຼັງນີ້ແຫຼະ ພໍ່ແມ່ພີ່ນ້ອງ. ຈັງຫວະນີ້ແຫຼະ ມັນໜັກແດ່ເຄື່ອງຕັດຫຍ້າ ບາງເຄື່ອງເບົາໄຄແດ່. ເອົ້າ ບັດນີ້ບ່າວນົງກໍຊິລົງຕັດຊ່ອຍເພິ່ນ ພໍ່ແມ່ພີ່ນ້ອງ. ຈັກເຮົາຕິດບໍ່ໄດ້ລະ ມັນຮ້ອນ ມັນ ໝ່ອງນີ້ບໍ່ຈັບນີ້ ເອີ ປາກເລີຍ. ຢ່າໄປຈັບຫັ້ນ ວ່າມັນຊິດູດ ພູດຈັບບ່ອນດຳໆຫັ້ນ ເອີ. ໂອເຄ ພໍ່ແມ່ພີ່ນ້ອງ ລອງຕໍ່ເນາະ ຫຼັງຈາກທີ່ພັກເບຣກ ພັກເບຣກ coffee break ແຕ່ບໍ່ມີ coffee break ອັນນີ້ ເບຣກຊື່ໆ ເມື່ອຍແຮງ ແກ່ງເຄື່ອງຈັກກະໜັກເຕີບ ພໍ່ແມ່ພີ່ນ້ອງ ນາ ຊິໄດ້ກ່ຽວແລ້ວ ເມື່ອກີ້ ສີ່ໄຮ່ ທາງນີ້ສອງ ແລ້ວກະທາງນີ້ສອງ ພໍ່ແມ່ພີ່ນ້ອງ ທາງນີ້ສອງ ພຸ້ນ ພຸ້ນ ທາງພຸ້ນ ສວຍງາມ ທາງພຸ້ນກະງາມ ພໍ່ແມ່ພີ່ນ້ອງ ຕັດງາມຢ່າງດຽວ. ທາງນີ້ກະຊິຕັດໂຕນີ້ກ່ອນ ແລ້ວຄ່ອຍພັກກິນເຂົ້າ ພໍ່ແມ່ພີ່ນ້ອງ ພັກກິນເຂົ້ານະ. ຫຼັງຈາກທີ່ເຮົາລຸຍຫຼາຍ ກະໂຕນີ້ດີກວ່າກ່ຽວແດ່ ພໍ່ແມ່ພີ່ນ້ອງ ກ່ຽວມັນຊ້າ ໂຕນີ້ກະມັນໄວຢູ່ ຊົ່ວໂມງໜຶ່ງນີ້ໄດ້ເກືອບສີ່ໄຮ່ເລີຍ ພໍ່ແມ່ພີ່ນ້ອງ. ຖ້າກ່ຽວນີ້ຊົ່ວໂມງດຽວນີ້ບໍ່ໄດ້ເລີຍ ສີ່ໄຮ່ ພໍ່ແມ່ພີ່ນ້ອງ. ຂໍ້ດີຂອງການເຄື່ອງຕັດຫຍ້ານີ້ດີຢ່າງນີ້ນີ້ເອງນະ. ໄປ ໄປພີ່ນ້ອງ ລຸຍ ລຸຍນຳກັນຕໍ່ນະ ມອບກຳລັງໃຈໃຫ້ດ້ວຍ. ບ່າວນົງກະມາຊ່ອຍເພິ່ນນີ້ແຫຼະ ພໍ່ແມ່ພີ່ນ້ອງ. ບ່າວນົງບໍ່ມີນາຫຼາຍ ກະເລີຍມາຊ່ອຍເອື້ອຍອ້າຍນ້ອງນະ. ໄປ ດຽວບ່າວນົງຈະຕັດໂຕໃດກ່ອນດີນະ? ໂຕນີ້ຮູ້ສຶກວ່າຫ່າງ ພໍ່ແມ່ພີ່ນ້ອງ. ຕ້ອງເອົາເຄື່ອງອັນເຂົ້າທີ່ແບບໜາໆແດ່ ໂຕນີ້ເນາະ ພໍ່ແມ່ພີ່ນ້ອງ. ໄຮ່ນີ້ງາມພໍດີ ໜ້າຈະກ່ຽວໄປພຸ້ນສອງສາມຮອບພໍດີເລີຍ ພໍ່ແມ່ພີ່ນ້ອງ ສາມຮອບ. ໄປລຸຍກັນເລີຍ ພໍ່ແມ່ພີ່ນ້ອງ ໄປ. ໂທ້ ຮະ ໂອ້ ຫຼັງຈາກກ່ຽວເຂົ້າແລ້ວ ຫຼານສາວເພິ່ນເອົາມະຂາມ ຫິວເຂົ້າແລ້ວ ຫິວເຂົ້າ ຢ່າຟ້າວກິນມະຂາມເດີ ຮະ ເອີ ກິນເຂົ້າກ່ອນ ເດ້ ຈັ່ງນັ້ນເຈັບທ້ອງເດ້ ເອີ ໄປໆ ໄປກິນເຂົ້າ ບໍ່ເປັນແລ້ວນະ ເມື່ອຍແຮງບໍ່ ຫຼືຫິວເຂົ້າ? ເອີ ໂຕ ປາໂຕ ໃຫ້ພີ່ນ້ອງ ເປັນຈັ່ງໃດເມື່ອກີ້ນີ້ ຕັດເຂົ້າໄປບໍ່ຮູ້ວ່າຈັກນາທີ ປາໂຕ ໄຮ່ນີ້ຍາວປະມານເກືອບ 20 20 ເມດ ໃຫ້ພີ່ນ້ອງ ປານນີ້ກໍປະມານ 10 20 ຄູນ 10 ຫຼື 30 ບໍ່ ບໍ່ຮອດ 30 ດອກ ໃຫ້ພີ່ນ້ອງ ອັນນີ້ກໍປະມານຫ້າຫົກ ໃຊ້ເວລາຢູ່ 16 ນາທີ ໃຫ້ພີ່ນ້ອງ 16 ນາທີ ຕັດກັບໄປກັບມາແບບບໍ່ຕ້ອງຢຸດ 16 ນາທີໄດ້ໄຮ່ໜຶ່ງ ປາດໂທ້ ພໍ່ແມ່ພີ່ນ້ອງຄິດໄລ່ເບິ່ງ 16 ນາທີໄດ້ໄຮ່ໜຶ່ງ ຖ້າສອງຄົນເດ້ 16 16 ຫຼືຕີໄວ້ 20 ໄປ 20 ນາທີຕໍ່ໄຮ່ ເພື່ອຢຸດພັກໄວ້ 20 ຕໍ່ໄຮ່ເນາະ ຍັງເຫຼືອຈັກໄຮ່ ພໍ່ແມ່ພີ່ນ້ອງ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອີ 20 40 60 80 120 120 140 ປາດໂທ້ ຊົ່ວໂມງກວ່າ ຕີໄວ້ 2 ຊົ່ວໂມງແລ້ວ ພໍ່ແມ່ພີ່ນ້ອງ 2 ຊົ່ວໂມງກວ່າໆນະ ແລ້ວເບິດເລີຍ ຖ້າຊິເອົາຈິງໆ 2 ຊົ່ວໂມງກວ່ານີ້ແລ້ວເລີຍ ສອງເຄື່ອງເດ້ ພໍ່ແມ່ພີ່ນ້ອງ ສອງເຄື່ອງ ແລະກຳລັງສ່ຳກັນເນາະ ໄປບັດນີ້ ໄປກິນເຂົ້າກິນນ້ຳກ່ອນເດີ ບາດນີ້ ພໍດີຫຼານເພິ່ນເອົາແນວກິນມາແຕ່ເຮືອນ ໂອ້ໂຕ ປະເຄື່ອງໄວ້ນີ້ໄດ້ບໍ່? ຢ້ານເຂົາລັກ ກໍບໍ່ມີໃຜລັກດອກ. ໄປໆ ໄປພີ່ນ້ອງ ໄປກິນເຂົ້າກິນນ້ຳກ່ອນ ກິນເຂົ້າທ່ຽງກ່ອນບັດນີ້ ກິນເຂົ້າທ່ຽງ ຄ່ອຍລົງມາຕັດອີກເທື່ອໜຶ່ງ. ທາງນີ້ກໍຊິແລ້ວແລ້ວ ມື້ແລງຄິດວ່າ ເຫຼືອທາງພຸ້ນກໍບໍ່ຫຼາຍຂີ້ໄຮ່ດອກ. ໄວຟາຍຢູ່ພຸ້ນບໍ່? ເຫັນບໍ່ລິ? ໄວຟາຍ